ມື້ນີ້ເຮົາມາຫຼິ້ນບ້ານກະຕຶບ. ຫາສະໂບດກ່ອນ. ເປັນບ້ານ ບ້ານກະຕຶບ ແຂວງຈຳປາສັກເນາະ ເມືອງຈຳປາສັກບໍ່? ແມ່ນໆໆ. ເຂົ້າມາໃນປ່າເລິກເຕີບ ຫຼາຍສິບຫຼັກພຸ້ນແຫຼະ ມາຢາມບ້ານ. ບັນຍາກາດກັບບ້ານ ກະເປັນບ້ານຢູ່ນາຢູ່ສວນເນາະ ແລ້ວກະຕິດຂອງ. ໃນບັນຍາກາດປະມານ 4 ໂມງເຄິ່ງ 16:30. ຝັ່ງພຸ້ນແມ່ນພູເນາະ ພູຫຍັງພຸ້ນ? ພູເດີນທີ່ວ່າ ພູຫຍັງ? ພູເກົ່າ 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 ວັດພູຈຳປາສັກ. ເຫັນທີ່ແມ່ນແນວດຽວກັນກັບວັດພູຈຳປາສັກເນາະ ລົງມາທາງກົ້ນ ທາງລຸ່ມພູກໍແມ່ນປາສາດຫີນວັດພູ. ເຫັນໄກໆ. ໂອ້ ເຂົາຊິເຮັດເຕະບອນເດ້ນະ. ພາສາຢູ່ນີ້ເອີ້ນເດີ່ນບານ ເຕະບານນີ້ນະ. ຄົນຕັດຢູ່ສອງຄົນ ແຕ່ຄົນເຕະປະມານ 10 ຄົນ. ມືຕັດບໍ່ມີມາເນາະ ແຕ່ມືເຕະນີ້ 10 ປາຍ. ເອີ ໂທນີ້ ເຕະບານບໍ່? ຄົນຈະຄືໜ້ອຍແທ້. ຄົນຕັດເດ້ ເປັນຄົນເຕະຫຼາຍ. ໂອ້ ອະນາຄົດອາດຈະເປັນທີມຊາດໄດ້ເນາະ. ບ້ານຄ່ອນຂ້າງງຽບເຫງົາເນາະ ເພາະວ່າລູກຫຼານໄປທຳງານຢູ່ກຸງເທບເບິດ ໄປໄທເບິດ. ຖ່າຍເປັນກ້ອງໄປໄດ້ນີ້. ແມ່ນ ແຕ່ຄົນຕັດສອງຄົນ ຄົນເຕະ 10 ຄົນ. ເຫຼືອແຕ່ເດັກນ້ອຍກັບຜູ້ເຖົ້າ ຄືໃນເພງພົງສີຄຳພີເພິ່ນນະ. ເພງຫຍັງເກາະ ພົງສີຄຳພີ ເຫຼືອແຕ່ຜູ້ເຖົ້າກັບເດັກນ້ອຍຫັ້ນນະ. ຍັງຄືກັນ. ຂ້າງໆກໍເປັນແປງຜັກເນາະ ເຂົາປູກກິນເອງ ແລ້ວກໍຂາຍນຳແດ່ ຈະເປັນອາຊີບເສີມຂອງຄົນຢູ່ບ້ານກະຕຶບ. ກະຕຶບແປວ່າຫຍັງແດ່? ບ້ານເລິກ ບ້ານໄກ ບ້ານສີສະຫວ່າງ ແຕ່ຄາວກ່ອນເປັນອັນນີ້. ອໍ ບ້ານກະຕຶບ ປ່ຽນຊື່ໃໝ່ເນາະ ບ້ານສີສະຫວ່າງ. ສະບາຍດີ. ໂອ້ ຜັກງາມເນາະ. ປູກຜັກງາມ. ຊິໄປຢາມພີ່ນ້ອງເພິ່ນວ່າ ມາແຕ່ອາເມລິກາເພິ່ນວ່າ ແມ່ນບໍ່? ມາແຕ່ຕ່າງປະເທດ ມາຢູ່ໄດ້ຫຼາຍມື້ລະ ແຕ່ເຮົາກໍມີໂອກາດໄດ້ມາຢ້ຽມຢາມ. ກໍມີແຕ່ເດັກນ້ອຍກັບຜູ້ເຖົ້າຄືວ່າ ເຕັມສະຊາຍ. ຜູ້ໜຸ່ມຜູ້ສາວໜີເບິດ. ມື້ອື່ນ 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 ເບິ່ງອາລົມເພິ່ນແຫຼະ. ແມ່ນາງງາມເພິ່ນອາລົມລົງແຫຼະ. ເອົ້າ ອີ່ພໍ່ເພິ່ນເອົາປາມາໃຫ້ເດ້ ເປັນຖົງພຸ້ນ. ທາງໜ້າບ້ານເໜືອເນາະ ອັນນີ້ບ້ານເໜືອເນາະ. ແມ່ນ. ທາງລຸ່ມແມ່ນບ້ານໃຕ້. ປ່ຽນຊື່ເປັນສີສະຫວ່າງລະ ສີສະຫວ່າງວັດທະນາບໍ່? ສີສະຫວ່າງຊື່ໆ. ນັ່ງກ່ອນ. ໂອ້ຍ ສ່ຳນີ້ກ່ອນ ດຽວເບິ່ງກ່ອນວ່າເປັນຈັ່ງໃດຕໍ່ໄປ. ບັດນີ້ເຮົາໄດ້ຫຍັງກໍໄດ້ ມາກິນເຂົ້າປຽກ ເຂົ້າປຽກ ບ້ານສີສະຫວ່າງເຮົາ ບ້ານເກີດເມືອງນອນເນາະ. ເຂົ້າປຽກບ້ານໆເນາະ ເຂົ້າປຽກ ເຂົ້າປຽກແຄມຂອງ ແຄມຂອງ. ຊື່ຮ້ານວ່າຈັ່ງໃດ? 15,000 ເດ້ ຕອນຫຼາຍເລີຍ 15,000. ໂອ້ ຮ້ານຟ້າໃສເນາະ ຟ້າໃສ. ໂອ້ ດຽວໄປລອງຊິມເບິ່ງ. ແຊບບໍ່ແຊບກໍ ນີ້ແມ່ຄ້າທາງຊ້າຍ. ໃຜຢາກເດີ ຂີ່ມາເດີ ແຖວພະຄູຈຳປາສັກໄປເດີ ລ້ຽວຊ້າຍ ຊ້າຍ ເຂົ້າມາບໍ່ ພວກເຮົາຕ້ອງໃສ່ຜັກຫຼາຍໆ ມັນຈັ່ງມີປະໂຫຍດ ເພິ່ນວ່າ. ດີນະ ຊື້ໃຫ້ຕົວໜຶ່ງ ລົດເດີ ລົດເດີ ຈອດເດີ ລົດເດີ. ໃສ່ຜັກ ຢູ່ບ້ານນອກກໍມີລົດຢູ່ ແມ່ນລົດໄຖນີ້ແຫຼະ. ແຕ່ລົດຊາດ ບີນີ້ໃຫ້ເບິ່ງດູນີ້ ເຂົາກິນຈັ່ງໃດຢູ່ນີ້ ກິນໃສ່ກະປິບໍ່? ກະປິເນາະ ຕົວນີ້ເນາະ ບ້ານໆເຮົາແມ່ນ. ຢູ່ນີ້ເຂົາກິນໃສ່ກະປິເດ້ ກະຫຼ່ຳປີເຮົາ. ກິນກັບເນາະ. ມັນໄປບໍ່ໄດ້ ມັນໄປມາສີສະຫວ່າງກັບຝາກ ມັນໄດ້ຫານເປັນເດີ ຫານເປັນຕາແສງເດີ ໄດ້ເຂົ້າກໍຍັງເດີ. ແຊບ ບໍ່ໄດ້ຕົວະ ແຊບອີ່ຫຼີ. ແຊບ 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 ໃນຕຳນານ. ໂອ້ ເບິດແລ້ວເນາະ. ໂອ້ ຈົນເບິດຖ້ວຍ. ນ້ຳຊຸບແຊບຫຼາຍ. ຖືວ່າສຸດຍອດເນາະ. ມີແຕ່ວ່າຕໍ່ໄປເຮົາຈະໄປ ໃນວັນທີ 11 ການປັ່ນເຂົ້າເນາະ ເຮົາຈະໄປປັ່ນເຂົ້າ ປັ່ນເຂົ້າ ປັ່ນເຂົ້າ ສີເຂົ້າ ເຮົາປັ່ນເຂົ້າເນາະ. ໄປຮ່ວມປັ່ນເຂົ້າ ໄປຊ່ອຍປັ່ນເຂົ້າ ຫຼືວ່າໄປກິນປັ່ນເຂົ້າ? ເພິ່ນປັ່ນແລ້ວຈະໄປກິນບໍ່? ກິນຕົ້ມເປັດ ຕົ້ມປາຄໍ່ ຕົ້ມເປັດ. ອໍ ເພິ່ນປັ່ນແລ້ວຈັ່ງໄປເນາະເຮົາເນາະ ແຕ່ເພິ່ນປັ່ນເຮົາບໍ່ໄດ້ໄປ. ໃຜນີ້ຫວາ ໃຜນີ້ຫວາ? ໃຜນີ້ ບັນຍາກາດບ້ານສີສະຫວ່າງ ຫຼືວ່າບ້ານກະຕຶບ ໄວລົງໄວລຸ້ນກໍໄປໄທເບິດລະ ໄປກຸງເທບເບິດ ເຫຼືອແຕ່ຜູ້ເຖົ້າກັບເດັກນ້ອຍ. ໄປທຳມາເອົາ ຜູ້ສາວນ້ອຍຢາກໄປນຳ. ໄປດອກ ໄປດອກ. ມັນອັນນັ້ນ ມັນຄ່ຳ ມັນຊິອັນນັ້ນ ມີຄຳມາສົ່ງອີກນະ. ມັນກໍຊິປຽກແລ້ວເນາະ ເຮົາກໍເດີນທາງໄປຂ້າງໜ້າຕໍ່. ເຊັດ ຜູ້ສາວນ້ອຍໄປນະ ເອົາ. ໄປຫວາ? ໂອ້ຍ ໄປເຈຍຢູ່ໃນ ຂໍອີ່ຫຼີມ ເອີຍ ຢືນກັບຍັງອີ່ຫຼີນະ. ດ້ານຂວາກໍຊິເຫັນເຮັດບ້ານເປັນໂມເດີນເນາະ ຄວາມປ່ຽນແປງກັບຄວາມຈະເລີນກໍເຂົ້າມາສູ່ໝູ່ບ້ານນີ້ແຫຼະ ມີບ້ານເປັນໂມເດີນແດ່ໜ້ອຍໜຶ່ງ. ສ່ວນບ້ານຊົງເກົ່າກໍຍັງຢູ່ ອັນນີ້ບ້ານຊົງເກົ່າໆກໍຍັງມີຢູ່ ໄຟຟ້າ ໄຟຫຍັງນະ ພຸ້ນນະ ທາງນັ້ນເຕະບານ 10 ກວ່າຄົນລະ ໝູ່ຫັ້ນຕັດຢູ່ສອງຄົນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ມີ 13 ຄົນນີ້ແຫຼະ. 13 ຄົນເນາະ ຕັດຫຍັງສອງຄົນ ເຕະ 10 ຄົນ. ບໍ່ໄດ້ ບໍ່ເອົາເຫລອ? ໃນດອນນີ້ບໍ່? ໂອ້ ມັນເຂົ້າກັນກຸ່ມນີ້ບໍ່? ພຸ້ນ ດອນໃຫຍ່ພຸ້ນ ດອນໃຫຍ່ພຸ້ນ. ທີ່ເຫັນຢູ່ນີ້ ແຕ່ວ່າມັນ ໂອ້ ງູເນາະ ງູສິງກັບງູຈົງອາງມັນຄືໆກັນເດ້. ຈັ່ງວ່າຈັ່ງ ຖ້າລາຍທັງຫາງມັນເປັນສີດຳເໝືອນງູສິງ. ມັນສີດຳ. ຖ້າລາຍສີຂາວງູຈົງອາງ. ລຳບາໂຕເທົ່າໃດ? ລຳບາໂຕງູສິງ. ມັນປູກກາແມ່ບ້ານໄດ້ແລ້ວ ປູກກາ. ເພິ່ນມາຫຼິ້ນຕົກເຄື່ອງຫວາ? ມັນຊິຄົນເຂົາເດ້ ຄົນກາງຄ່ຳຕອນຄ່ຳນີ້. ຕາຍແລ້ວ. ຕອນນີ້ເຮົາຊິໄປເບິ່ງປັ່ນເຂົ້າ ຫຼືສີເຂົ້ານີ້ແຫຼະ ກ່ຽວເຂົ້າແລ້ວເອົາມາໃສ່ເຄື່ອງ ແລ້ວກໍປັ່ນອອກມາ ເບິ່ງວ່າຊິມີ ໂອ້ ມີຫອຍມາບັດນີ້. ມີຫອຍຫວາ? ໄປເຈາະມາກິນໃຫ້ແມ່. ເອົາໄປ ເອົາບັກໃຫຍ່ ເອົາບັກໃຫຍ່. ທຳໄດ້ຊິໄດ້ເມືອ. ຖືໄປ ຈະບໍ່ໄປທາງນັ້ນເລີຍບໍ່? ສັ້ນໆ ເພິ່ນຊື້ໄວ້ນີ້. ມີຫອຍມາຝາກເພິ່ນວ່າ. ບໍ່ຂາຍເອົາມາ. ເອີ ເອົາມາໃຫ້ກິນ. ນີ້ ເອົາເດີ ດຽວຂ້ອຍຊິເອົາແມສອອກນະ. ເອີ ຂ້ອຍເຂົ້າເດີເວີຍ ຂ້ອຍຈະເຂົ້າ ຂ້ອຍຈະໄປຂາຍນີ້. ມີຫອຍ ມີຫອຍມາຝາກ. ດຽວຟັງ ມາແກ້ມດົງແກ້ມດາວພວກທະຫານ. ໄປຕໍ່ ເດີນທາງຕໍ່ບັດນີ້. ຮອດແລ້ວບັດນີ້ ຮອດບ່ອນປັ່ນເຂົ້າເພິ່ນລະ. ແສງກໍຈັກໜ້ອຍແດ່ລະ ເພາະວ່າຄ່ຳແຫຼະ. ໂອ້ ມາຢ້ຽມມາຢາມ. ອັນນີ້ແບ້ ຫຼືວ່າແພະ. ໄປຊ່ອຍເພິ່ນ ຫຼືວ່າໄປຢືນເບິ່ງ? ໂອ້ ມາຊ່ອຍ ເພິ່ນວ່າມາຊ່ອຍ ມາຊ່ອຍໃຫ້ໄວ ຫຼືມາຊ່ອຍໃຫ້ຊ້າ? ອໍ ບັນຍາກາດປັ່ນເຂົ້າບ້ານນາເຮົາເນາະ. ໂອ້ ຜູ້ນ້ອຍດຸແຮງ. ອັນນີ້ມີແຕ່ຖ່າຍຢ່າງດຽວແລ້ວ ຊ່ອຍບໍ່ໄດ້ ຊ່ອຍບໍ່ເປັນ. ທາງຂວາກໍແມ່ນເຂົ້າທີ່ໄດ້ເນາະ. ຊິຊ່ອຍເພິ່ນສີເຂົ້າກ່ອນ ນີ້ ຊ່ອຍເພິ່ນສີເຂົ້າກ່ອນ. ເອົ້າ ນີ້ ຊ່ອຍກັນ ຊ່ອຍກັນ. ໂອ້ ນັກຮ້ອງມາປັ່ນນຳເນາະ. ໂອ້ ຫຼາຍໂພດ.